ສະບາຍດີ ສະບາຍດີຍາມເຊົ້າເດີ ສະບາຍດີໝົດທຸກຄົນ. ຕອນນີ້ອອກມາຢູ່ທີ່ມົງເປຣີເຢ ເຊົ້າວັນອາທິດຢູ່ທີ່ມົງເປຣີເຢເນາະ. ມື້ນີ້ກໍມີງານບຸນວັດ ວ່າຊິໄດ້ມາໃສ່ບາດ ບໍ່ຊົງຊິທັນ 11 ໂມງເຊົ້າແລ້ວ. ວັນນີ້ຕອນທາງ ມາຮອດທາງເຂົ້າເນາະ. ໂອ້ ເບິ່ງຕະຫຼາດ ຕະຫຼາດເພິ່ນຂາຍເຄື່ອງ. ວ້າວ ຄົນຫຼາຍແທ້ໆເນາະ ເພື່ອຊິໄດ້ ໂດຍ ເພື່ອຊິມາຮອດ. ໂອ້ຍ ລົດມີບັນຫາປ້າ. ສະບາຍດີ ຄືປ້າດອກໄມ້ພຸ້ນນະ ເພິ່ນມາ ເອົາຜັກຊີມາໃຫ້ອີ່ແມ່ເຖົ້າກັບຜັກອີ່ຕູ່ຫັ້ນ ເພິ່ນມາລະລາຍຊັບ ລະລາຍຊັບ. ປ້າ ຜັກຫຼາຍອີ່ຫຼີ ເພິ່ນໝາກອັນນີ້ ອັນນີ້ ເອົາມາປູກອັນນີ້ ບໍ່ມີເງິນ. ອັນນີ້ແມ່ນຫຍັງ? ອັນນີ້ໝາກເລັ່ນບໍ່? ແມ່ນຫຍັງເກາະ? ຂອງຍາຍດີ. ໝາກເລັ່ນບໍ່ປ້າ? ໝາກເລັ່ນ ໃບກະເພົາ ເອົາມາປູກໃສ່. ໂອ້ຍ ເຮົາລະບໍ່ມີດິນຫຼາຍຄືບ້ານເຈົ້າເນາະ. ປູກເສັດໂປ້ລູກເອີຍ ປູກເສັດໂປ້ຄືກັນ. ໂອ້ຍ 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 ລົ້ມ ລົ້ມ ໄປ ຍ່າງເຂົ້າໄປ ໄດ້ເລີຍມີນະ. ໃສ່ບາດຮຽບຮ້ອຍແລ້ວ ບໍ່ທັນແລ້ວເຮົາ. ເອີຍ ນີ້ເພິ່ນຂາຍຫຍັງແດ່ ມາເບິ່ງກັນ. ມີໝາກເຜັດ ມີຜັກ ມີນ້ຳຫວານ ໃສ່ຂະໜົມ. ຂາຍຫຼາຍແນວ ລົມຂະໜາດມື້ນີ້. ໂອ້ຍ ໄປຍ່າງ. ສະບາຍດີ ສະບາຍດີ. ຫັ້ນເດ ມາພໍ້ໝູ່ຫັ້ນລະ. ເບິດແລ້ວ ເບິດແລ້ວ ບໍ່ມີຫຍັງແລ້ວ. ເພິ່ນມາຂາຍຫຍັງ? ຂາຍໄຂ່ລູກ. ຂາຍໄຂ່ລູກ ໄຂ່ລູກກະເບິດ. ແມ່ຄ້າໃໝ່ເດີ ຈື່ໜ້າໄວ້ແດ່. ເສື້ອເພັດບໍ່? ຜູ້ໃດຢາກສັ່ງໄຂ່ເປັດໄຂ່ລູກເນາະ. ເຜັດພ້ອມ ເຜັດພ້ອມ ເຜັດແຫ້ງ. ໝາກເຜັດແຫ້ງໂລເທົ່າໃດຫັ້ນນະ? ເພິ່ນເປັນຫຍັງນ້ອຍໆ ໃຫຍ່ເປັນສາວ. ຂາຍແທ້ຫວາ ຂອງເພິ່ນຕິ? ເຂົາຖາມໝາກເຜັດ. ໝາກເຜັດຖົງໃຫຍ່ 8 ໂອໂຣ. ງາມໆ ໝາກເຜັດ. ຖົງໂລບໍ່ ຖົງຫຍັງນີ້? ເຄິ່ງກິໂລ. ເອົາຢູ່ບໍ່ໝາກເຜັດ? 8 ໂອໂຣ. ມັນມີຖົງນ້ອຍເດ້ ຖົງນ້ອຍ 5 ໂອໂຣ. ເອົາໄປບົດເລີຍໄດ້ບໍ່ໂຕນີ້? ຮະ? ໄດ້ ຄັນເພິ່ນບໍ່ຢາກຂົ້ວບົດເລີຍກໍໄດ້ນະ. ຂົ້ວບໍ່? ເອົາ 5 ໂອໂຣຊະ. ເອົາຕົວ 5. ຫຼາຍໂພດ. ໂອ້ຍ ນີ້ກໍແມ່ຄ້າເດີ ນີ້ນະ. ຊື້ນ້ຳເຜິ້ງ ຊື້ນ້ຳເຜິ້ງ ປີໃໝ່. ຫາມາຮອດ ນ້ຳເຜິ້ງເພິ່ນ ຫາກະຮອດ. ໃສ່ແລ້ວບໍ່ບາດຫາຍັງ? ບໍ່ໄດ້ໃສ່ແລ້ວ ມາຫຼິ້ນບຸນເອົາແລ້ວນີ້ນະ. ອັນນີ້ກໍຍັງບໍ່ໄດ້ໃສ່ບາດນະ ມາຂາຍເຄື່ອງແລ້ວບໍ່ໄດ້ໃສ່ບາດ. ກໍຂຽນຫາຢູ່ວ່າໃສ່ບາດແລ້ວລະບໍ່ວ່າ. ຊ້ຳໄດ້ກຳລັງໃສ່ຢູ່ອັນນີ້. ກຳລັງໃສ່ຢູ່. ເພິ່ນຢາກໄດ້ຫຍັງ? ໂອ້ຍ ດຽວມາເອົາເງິນກ່ອນ ເອົາຖືແດ່ເຮີ້ຍ. ຖືແລ້ວຖ່າຍໄປທາງນີ້ເນາະ. ບັກເຜັດລະ ເອົາເງິນໃຫ້ເພິ່ນກ່ອນເດີ. ເທົ່າໃດກໍ 5 ເນາະ. 5 ໂອໂຣເຈົ້າ. ພິນ ພິນ ຍຸງກັດໜ້າຜາກ. ເບິ່ງນີ້ນ້ຳເຜິ້ງນະ. ນັ້ນໆໆ ທາງຫຼັງເຈົ້າຫັ້ນນະ. ນີ້ໆໆໆ. ນີ້ເດ້. ບໍ່ ຍຸງປີນີ້ກໍບໍ່ ຕົວນີ້ຖ່າຍແລ້ວຫວາ? ຕົວນີ້ຖ່າຍແລ້ວຫວາ? ໂຕໃຫຍ່ມັນດູດເລືອດຈັ່ງໃດນີ້. ທາງໜ້າ ກ້ອງໜ້າ. ຕົວນີ້ຖ່າຍແລ້ວຫວາ? ຖ່າຍໂລດ ຖ່າຍໂລດ. ໂອ້ ບໍ່ມີເງິນທອນນະນີ້. ເອົາ ມີແຕ່ໃບ 10. ອຸ້ຍ ອຸ້ຍ ແລ້ວເຮົາຈຶ່ງໄລ່ກັນກະຕື່ມກໍໄດ້ ບໍ່ເປັນຫຍັງ. ນ້ອຍມີເງິນ ໃບ 5 ບໍ່ມີ ຫຼຽນບໍ່ມີແລ້ວ. ນ້ອງຫວາ? ໃບ 5 ມີແຕ່ໃບ 10 ນະ ເຂົາໃຫ້ນ້ອງນະ. ເບິດລະ. ໄອ້ໃຫຍ່ກໍເອົາໄວ້ທອນ. ນີ້ໆ ໄປແລກນຳມັນກໍໄດ້. ໄປແລກນຳມັນນະ. ວ່າຕັກຕ່ຳ ເອົາປັກດົງ ປັກດົງ ຈະມີໃບ 5 ຄ່າຂ້ອຍ ໃບ 5 ໃບ 5 ສອງໃບ. ດຽວໃຫ້ຟັດເບິ່ງໃຫ້ ດຽວໃຫ້ຟັດເບິ່ງໃຫ້ ໃບ 5 ສອງໃບ. ມີກໍບໍ່ປາກ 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 ເພາະວ່າເນາະ. ຂອບໃຈຫຼາຍ ເດີ ເມຍລະເກົານີ້. ໄດ້ແລ້ວ ຈ່າຍແລ້ວເດີ ນີ້ເດີ. ໂອເຄ ກະເປົາເງິນເມຍ. ໂອ້ຍ ປີທຳອິດມາກັບອັນນັ້ນເນາະ. ເປັນນຳຄົນແປກປີຍ່າງມາວັດນີ້ແຫຼະ ອາກາດໜາວ. ໂອ້ຍ ລະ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  ມາຍາມໃດບໍ່ເຄີຍແດດຈັກເທື່ອ ມີແຕ່ ມາຊື້ໝາກເຜັດຊ່ອຍ. ສະບາຍ ສະບາຍ ສະບາຍດີ. ຊິມນ້ຳເຜິ້ງແມ່. ຈ້ະ ຂອບໃຈເດີ. ພໍ້ກັນແລ້ວ ພໍ້ກັນແລ້ວເດີ. ຈັກກີ້ຟ້າຫາປີໄດ້ເຈີກັນ. ສ່ຳໝູ່ອອນລາຍເນາະ. ກີ້ຟ້າຫາປີໄດ້ເຈີກັນ. ຍາມໃດກໍມີແຕ່ຂຽນລົມກັນ ຂຽນກັນລົມກັນຢູ່ເຟສ ແລ້ວມາເຈີກັນແລ້ວ. ເບິ່ງ ເບິ່ງ ຮະ? ຕົວໃດຄັກ ຕົວໃດບໍ່ຢູ່. ເບິ່ງກ່ອນ. ວບ້ານເຫັນຈະໃຫ້ຢາເລີຍ ໂຕນີ້ມັນເປັນນ້ຳ ເພິ່ນມີສົ້ມໝູນຳ ໂຕນີ້ມັນຈະແຂງໜ້ອຍ ມີຫຍັງຫັ້ນນະ ລູກຊີ້ນ ເຂົ້າຈີ່ປາເຕ້ ຮະ ຂະໜົມຈອກ. ໂອ້ຍ ລູກເຮົາຍັງບໍ່ທັນກິນນົມ ເຈົ້າເອົານົມໃຫ້ລູກແດ່ ຂອງມ່ວນ ລູກຍັງບໍ່ທັນກິນນົມຊ້ຳ. ໄປເລາະເບິ່ງທາງອື່ນຕໍ່ເນາະ ມາເບິ່ງຟາກເບື້ອງນີ້ເພິ່ນຂາຍຫຍັງແດ່. ຕະຫຼາດຄັກອີ່ຫຼີ ມາຄັ້ງແລກ. ເບິ່ງເດີທາງນີ້ ຂໍອະນຸຍາດຖ່າຍເດີ ເພິ່ນຂາຍຫຍັງແດ່ເບື້ອງນີ້. ອໍ ເພິ່ນມີໄສ້ກອກ ແຈ່ວບອງ ມີຂະໜົມຄົກເນາະ. ຢ່າງຫຼໍ່ຂອງເຂົາ ແລ້ວກໍມີຜັກຫອມປ້ອມ ໄດ້ຢູ່ດອກຫຼໍ່ນະ. ເຈົ້າໄປຢືນລົມນຳໝູ່ຫຼິ້ນຖ້າໄປ ຈັກໜ້ອຍຈັ່ງເຂົ້າຊະ. ໄດ້ແມ່ເຖົ້າຢູ່ໃນ ໄປຫາແມ່ເຖົ້າໄປ ເພິ່ນຢູ່ອັນບ່ອນອັນຜາໄກ່ນີ້ເດ້. ຍ່າງເຂົ້າໄປ ໂອ້ ຄົນຫຼາຍແທ້ໆ. ເດ້ນະ ອັນນ່າ ເມຍອ້າຍດິງກໍຢູ່ນີ້. ອໍ ເຂົ້າມາທາງໃນແລ້ວເນາະ ເພິ່ນນັ້ນ ເພິ່ນບໍ່ໄດ້ເຮັດຮ້ານຂາຍທາງໃນ. ໄປມາຖາມສະບາຍດີແມ່ເຖົ້າກ່ອນ. ສະບາຍດີແມ່ເຖົ້າ. ຮະ ຫຼານສາວຈົນເປັນເຖົ້າ. ໂອ້ຍ ເດີ ຮອດແມ່ເຖົ້າທິແລ້ວ ຍັງງາມຄືເກົ່າ. ເປັນຈັ່ງໃດ ຈົນວ່າເປັນສາວແລ້ວ ລູກຫຼານສາວ. ຫິວນົມ ບໍ່ໄດ້ກິນນົມ ລຸກແຕ່ເຊົ້າແລ້ວ ລຸກແຕ່ເຊົ້າ. ມັນໜາວເດ້ນີ້ກໍ ເນາະ. ເປັນຈັ່ງໃດແມ່ເຖົ້າ? ສະບາຍດີຢູ່. ປ້າ ບ່ອນນີ້ເພິ່ນກໍມີນ້ຳ ນ້ຳຫຍັງອັນນີ້ແມ່ເຖົ້າ? ນ້ຳສົງພະ. ນ້ຳສົງພະ. ນ້ຳສົງພະໃຫ້ທຸງ ໃສ່ອັນນ່າ ໂຕະພະທາຍເລີຍຫັ້ນນະ ແລ້ວກໍມີທຽນວຽນຫົວໃຫ້. ອໍ ມີທຽນວຽນຫົວ. ໂດຍ. ໂອ້ຍ ວ່າຊິວຽນຫົວໃຫ້ນາງນ້ອຍ ເມືອໃຫ້ແມ່ເຖົ້າເພິ່ນຢູ່ສະຫວັນກໍລືມ ຍັງບໍ່ໄດ້. ແລ້ວກໍເພິ່ນກໍມີຜ້າ ມີດອກໄມ້ທູບທຽນເນາະ ເບື້ອງນີ້. ອັນນີ້ແມ່ນເພິ່ນໂມທະນາເຂົ້າວັດເນາະ. ບໍ່ໄດ້ພໍ້ກັນເນາະ ຢູ່ເມືອງລາວ. ໂອ້ ພໍ່ເຖົ້າ ພໍ່ເຖົ້າຍ່າງເລາະ. ຄືໄດ້ຍິນພໍ່ເຖົ້າເຊັນຢູ່ ໄປເລາະເມືອງລາວຕິ ວ່າເຮົາໄປ. ແມ່ເຖົ້າເມືອເມືອງລາວ. ເມືອບໍ່ໄດ້ພໍ້ໃຜ ບໍ່ໄດ້ລົງຮອດວຽງສະຫວັນ. ໂດຍ ອັນສວນທາງກັນ. ນັ້ນລະ ນັ້ນລະ. ພວກຂ້ານ້ອຍກັບແມ່ເຖົ້າຢູ່ ບໍ່ ພວກຂ້ານ້ອຍຢູ່ສະຫວັນ ແມ່ເຖົ້າຢູ່ວຽງ. ຢູ່ວຽງ. ເຂົາບໍ່ໄດ້ລົງໄປສະຫວັນ. ໂດຍ. ໂອ້ຍ ມາຍາມໃດກໍມືດຕື້ໆ ຂ້ານ້ອຍກໍໄດ້. ໂດຍ. ອັນນີ້ເດ້ ເພິ່ນຍັງເອົາລໍ້ເອົາລູກໃສ່ທາງຫຼັງນະ. ກິນລູກ. ອີ່ມແລ້ວ. ມັນເຢັນແລ້ວເດ້ ໄປອຸ່ນທາງໃນເດ້. ບໍ່ໄດ້ເຢັນ. ໄມໂຄຣເວຟ. ບໍ່ໄດ້ເຢັນ. ເຫັນຄົນແລ້ວຢາກຍ່າງເລີຍ. ໄປຍ່າງຊັ້ນນະ ໄປຄ່ອຍເດີ. ພໍ່ເຖົ້າຕຽນແລ້ວ. ຈຸຍາໄດ້ໄໝລູກ? ສະບາຍດີເດີພໍ່ເຖົ້າ. ນີ້ ພໍ້ກັນແລ້ວ. ພໍ້ກັນແລ້ວ ພໍ່ເຖົ້າກັບແມ່ເຖົ້າ. ໄດ້ຈັກປີແລ້ວ? ເພິ່ນຊິຮອດ 3 ປີແລ້ວເດ້. ຍັງວ່າເປັນສາວ ຈະເປັນພໍ່ກັນຍັງວ່າ. ຂ້ານ້ອຍກໍ 4 ປີ ບໍ່ໄດ້ມາວັດ. ດຽວເຮົາຊິພາຍ່າງເລາະຊົມບັນຍາກາດເນາະ. ຄົນຫຼາຍແຮງ. ທາງດ້ານໜ້າເຮົາກໍແມ່ນຜ້າບ່ອນເພິ່ນຊິເຮັດສົງນະເນາະ. ເພິ່ນເອົາຜ້າລົງ ຢູ່ເບື້ອງຕໍ່ໜ້າສິມ. ວັດນີ້ຊື່ວັດຊຽງທອງເນາະ ວັດຊຽງທອງຢູ່ທີ່ມົງເປເຢ. ທາງເບື້ອງນີ້ກໍແມ່ນຫໍແຈກ. ກ່ອນຍ່າງກ່ອນ. ອັນນີ້ເບື້ອງເຮັດພິທີເພິ່ນ. ອັນນີ້ກໍເປັນເທື່ອທຳອິດຂອງເຮົາເນາະ ທີ່ມາງານນີ້ເນາະ ເພາະວ່າເຮົາຄາລູກນ້ອຍ ເຮົາກໍບໍ່ສະດວກມາງານແບບນີ້ປານໃດ. ເບື້ອງນີ້ກໍຈະເປັນບ່ອນຕົບພະທາຍເພິ່ນ ຈະມີບ່ອນອັນທຸງທີ່ວ່າບ່ອນເຮົາຢືນທາງໜ້າເມື່ອກີ້ນີ້ເນາະ ເພິ່ນກໍໄປໂມ່ແລ້ວກໍມາປັກເອົາຢູ່ນີ້ໄດ້. ຕອນນີ້ເຮົາມາຢູ່ທາງເບື້ອງຫຼັງ ເຈີສອງພໍ່ລຸງນີ້ອີກແລ້ວ ກຶກກື. ໄປເບິ່ງມີອາຫານຫຍັງບໍ່? ມີຕຳບັກຫຸ່ງ ເບື້ອງນີ້ ເບື້ອງນີ້ເພິ່ນເຮັດຕຳບັກຫຸ່ງ ມີເຂົ້າຈີ່ປາເຕ້. ເຄື່ອງເສື້ອຜ້າ ມີແໜມ ມີໝີ່. ທາງເບື້ອງນີ້ເປັນນ້ຳຫວານເນາະ. ຂະໜົມ ຕຳບັກຫຸ່ງ ເປັນຍຳ ພວກຍຳ ເປັນເສັ້ນ. ມີແຕ່ແບບຂອງແກ້ມເນາະ ມີແຕ່ເຄື່ອງແກ້ມ. ໄປຍ່າງໄປເບິ່ງ. ເອົາມາ ມາພີ້ ມາພີ້. ເລີ່ມຈະຫິວເຂົ້າແລ້ວເນາະ ແມ່ນເນາະ ຊອກຫາບ່ອນກິນເຂົ້າ. ໃນໃສບ່ອນເພິ່ນເຮັດກິນ ຄືບໍ່ເຫັນ? ແມ່ເຖົ້າເພິ່ນວ່າເຂົາເຈົ້າແມ່ນເຮັດໂຮງທານເບື້ອງນີ້ ບ່ອນເຮົາກາຍມາເມື່ອກີ້ນີ້ນະ ແຕ່ມັນມີແຕ່ອາຫານເຜັດໆ. ບ່ອນນັ້ນແມ່ນບາດ ບໍ່ໃສ່ບາດບ່ອນນັ້ນ. ໄປ ຍ່າງຕໍ່. ບໍ່ໄດ້. ເອົາ ຍ່າງອອກໄປທາງນອກຫາໝູ່ກັນເນາະ ຈະໄປຊຸມເຂົ້ານຳກັນ ບໍ່ຮູ້ກັນທາງນະ ພວກເພິ່ນຊິກິນຫຍັງກັນ. ອາກາດເຢັນ. ໂອ້ ມາທາງນີ້ເພິ່ນມີເສື້ອວັດເນາະ ເສື້ອວັດຊຽງທອງ ມົງເປເຢ. ແຕ່ບໍ່ຮູ້ວ່າເພິ່ນຂາຍຈັ່ງໃດ. ພໍ່ໄທແປັກປີຍ່າງນີ້ນະ ສວຍ ສວຍແຕ່ເຊົ້າ. ຈົນມືດ. ພໍ້ອີກແລ້ວ. ຊອກຫາແນວກິນ. ນີ້ເດ້ ເພິ່ນມີເຂົ້າຂາຍຢູ່ນີ້. ເຮັດແກງເຜັດບໍ່ ແມ່ນຫຍັງອັນນີ້ນະ? ດຽວມາສະບາຍດີປ້າໄວ້ລູກໄວ້. ສະບາຍດີປ້າໄວ້. ສະບາຍດີ. ນີ້ ສະບາຍດີ ນີ້ນະ. ເປັນເມຍ ເອົາບໍ່ ເປັນເມຍລຸງດິງນະນີ້ນະ. ເອີຍ ເປັນນ້າສາວບໍ່ຖາມເອົາຢາໃຫ້. ແມ່ນແຫຼະ ອາຕິງຢູ່ນຳໄອ້ຕຸ້ຍເດ້. ຝັ່ງນີ້ເພິ່ນກໍຂາຍ ວ່ານີ້ເພິ່ນກໍ ເພິ່ນຂາຍແຄບບໍ່ ແມ່ນບໍ່ຫຍັງ ບໍ່ຮູ້ແມ່ນຫຍັງ. ຫຼືວ່າບັນກວນ. ເບື້ອງນີ້ຂາຍຫຍັງ ເບື້ອງນີ້? ເບື້ອງນີ້ຂາຍຫຍັງຊັ້ນນະ? ຂາຍມີແຕ່ນີ້ບັນກວນ ຈັກໜ້ອຍຊິ ເພິ່ນເຮັດບັນກວນ. ໂດຍ ວ້າຍ ເຮົາຊິມາຈອງຄິວຖ້າ. ເອື້ອຍລັກນີ້ມາຢືນຖ້ານີ້ແມ່ນຖ້າບັນກວນບໍ່ນີ້ນະ? ທູເບິ່ງ ທູປ້າໄວ້ ເພິ່ນໃຫ້ນະ ທູປ້າໄວ້ ທູ. ໂອ້ຍ ໄທບ້ານນອກນີ້ນະ. ຂອບໃຈແມ່ ຂອບໃຈ. ເອົາໃສ່ເບິ່ງດູນະ ໃສ່ໄດ້ບໍ່ລູກ? ເວົ້າເປັນນີ້ລະອາຍ. ຄົນບ້ານນອກ ຄົນບ້ານນອກນະ. ໃສ່ໄວ້ ງາມບໍ່ລູກ? ແມ່ຄ້ານີ້ມາແຮກລະ. ອັນຫຍັງລະ ເປັນກັບນີ້? ຕົວນີ້ແມ່ນຫຍັງ? ຕົວນີ້ແມ່ນຫຍັງ? ປູດອງ. ໄປໄວ້ໃນລົດອີກໄດ້ປະ? ໃສ່ກັບຕຳບັກຫຸ່ງຫຍັງແຊບແຫຼະ. ແຊບໆ. ໂດຍ ເຮົາບໍ່ໄດ້ສູ່ກິນປານໃດ. ເພິ່ນມີປູດອງກັບສົ້ມໝູ ກັບຕະຫຼາດເໝົາລະ. ເຈົ້າຮູ້ແລ້ວບໍ່ ຜົວຂ້ອຍຕາຍແລ້ວ. Merci, sous applaudissements, s'il vous plaît. Le monsieur qui joue le lanna, qui fait toc, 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 ou xylophone, il s'appelle monsieur Kitira. Sing et chant, c'est monsieur Wu et Head. Le tambour, monsieur Tu. Voilà. Je remercie. Merci, les messieurs. J'appelle Kela, comme je vous disais tout à l'heure, ou flûte de bambou. Voilà. Je vous demande encore que il n'y a que lui qui sait jouer le xylophone et c'est souffler. À Montpellier pour l'instant. Allez ! ເອົາຂ້ອຍມັກເຈົ້າອີ່ຫຼີ ເອົາຂ້ອຍມັກເຈົ້າອີ່ຫຼີ ຮ້ອຍວັນພັນປີ ຊິກໍບໍ່ຖິ້ມ ບໍ່ໄດ້ຄວາມຈິງ ຈາກບໍ່ຖິ້ມໄປຈົນວັນຕາຍ ບໍ່ມັນໝາຍເອົາເຖິງວັນຕາຍ ອ້າຍກໍສົງສານເດີຈ້າ ເຈົ້າແກ້ວແກ່ນ ເປັນແຟນຜູ້ໃດ ເຈົ້າແກ້ວແກ່ນ ເປັນແຟນຜູ້ໃດ ເອົາມາ ມາ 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 ເອົາມາ ມາ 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 ອ້າຍຊິພາລະໄປທ່ຽວວຽງຈັນ ເອົາມາຂຶ້ນລົດນຳກັນ ໄປວຽງຈັນເຮົາສອງຄົນ ແມ່ໜ້າມົນຄົງງາມ ເປັນເຂີຍໃຜເດ ເຂີຍໃຜນໍ ມັນຈັ່ງຊິຄອງ ສະໝັກເປັນເຂີຍດອຍແມ່ນ້ອງ ທາງບ້ານວ່າຈັ່ງໃດ ໃຜເນາະຄົນໄທ ໃຜຄືເຈົ້າ ຄືເຈົ້າ ເອົາໃຜເດ ມັນຈັ່ງຊິຄອງ ເອົາ າບໍ່ນໍ ນໍເສັ້ນນັກຮ້ອງ ມາເອົາອ້າຍແມ່ນນັກລັນ ແຕ່ງອັນທັນຢ່າງນັ້ນເດ ໃບແຂ້ງເຈົ້າຢ່າສູ່ຟ້າ ໃບຂາເຈົ້າຢ່າຊິຮ້ອງ ໃບຕອງຢ່າສູ່ຕິກ ໂອ້ຍລະນາລະນວນ ລະນາລະນວນ ຫັງຕາກະຊົນແລສອນລັນ ໂອ້ຍ ຫັງຕາກະຊົນແລສອນລັນ ມັກບ່າວໝໍລຳບໍ່ເດນ້ອງ ບໍ່ເດນ້ອງ. ໃຈດຳ ໃຈດຳລະແທ້ນໍຄົນດີ ໃຈດຳແທ້ນໍຄົນດີ ວ່າແຟນບໍ່ມີໃຫ້ອ້າຍຫຼົງ ເມື່ອເຈົ້າ